ມາຊິດເບັດຢູ່ໜອງປາ ມາກັບລົດຄູ່ໃຈ. ພູຜາອ້ອມເນາະ ທຳມະຊາດງາມໆ ສະຫງົບໆ ໃຜທີ່ມັກສະຫງົບ ມາຫຼິ້ນຢູ່ນີ້ເໝາະຂະໜາດ ມີສຽງນົກປະກອບເຂົ້ານຳເນາະ. ຊິພາໄປເລາະເບິ່ງ ມີໜໍ່ໄມ້ນຳ. ກໍໜໍ່ໄມ້ ປຶດ ຫາມື້ນີ້ກິນມື້ນີ້ເລີຍ ຫາຕອນແລງກິນຕອນແລງແລ້ວເນາະ ເພາະວ່າໜໍ່ໄມ້ມັນຫຼາຍ ຍາມຝົນໜໍ່ໄມ້ຄົງອຶດ ສ່ຳຊິກິນ. ຕາເວັນກໍຊິຕົກດິນແລ້ວ ຈັກໜ້ອຍກໍຄ່ຳ. ມື້ນີ້ຝົນກໍຕົກເບິດມື້ ຫຼັງຈາກຝົນຕົກກະແດດອອກເນາະ ພໍດີຄັກບັນຍາກາດ ຕົກຕອນເຊົ້າ ຕອນແລງແດດອອກ. ມີໝູ່ຄົນໜຶ່ງມານຳ ແກ່ງເບັດຢູ່ພຸ້ນພັກ ເສຍດາຍກ້ອງບໍ່ຄັກ ຊູມບໍ່ເຫັນ. ນ້ຳເຢັນເນາະ ຄືຊິມີປາຫຼາຍຢູ່. ຈັກເພິ່ນໄດ້ຈັກໂຕລະ ໝູ່ມານຳກໍໄດ້ ໃຫ້ໄປເບິ່ງເລີຍ. ຢູ່ໃນກ້ອງມັນຈະເຫັນບໍ່ຄັກປານໃດ ຕາເວັນກໍຊິຕົກດິນ ຕົວຈິງງາມຫຼາຍ. ໃຜທີ່ມັກມາກິນເຂົ້າປ່າຢູ່ນີ້ ຖືວ່າເໝາະຫຼາຍເນາະ ມັກມາກິນເຂົ້າປ່າແບບສະຫງົບໆ ພາຄອບຄົວມາ ເພາະວ່າມີທຳມະຊາດເບິດຢູ່ນີ້ ມັນມີພູ ພູສອງສາມໜ່ວຍອ້ອມ ແລ້ວກໍມີນ້ຳ ນ້ຳໄຫຼມາຈາກພູ ແລ້ວກໍລົງນີ້ ຂອງຢູ່ຂອງກິນບໍ່ອຶດເນາະ ມີໜໍ່ໄມ້ ທັງຫອຍ ທັງກະປູ ຖ້າວ່າໝັ້ນແລ້ວ ພໍຢູ່ພໍກິນ. ງາມຫຼາຍເນາະ. ສຸດຍອດ. ອັນນີ້ກໍອີກມຸມໜຶ່ງຂອງພາກໜອງ ມີເຮືອພ້ອມ ເຮືອນ້ອຍຄອຍຮັກ ຂີ່ໄດ້ປະມານສາມຄົນ. ອັນນີ້ເຮືອໄທບ້ານເຂົາເຈົ້າ ເຂົາເຈົ້າເອົາໄວ້ໄປຫາປາ. ພູທາງຫຼັງງາມຫຼາຍ ທຳມະຊາດ. ອັນນີ້ແມ່ນບັນຍາກາດຕອນແລງ ມັນຈະບໍ່ສ່ຳຕອນເຊົ້າ. ຕອນເຊົ້າມັນຈະງາມກວ່າ. ອີກພາບໜຶ່ງພີ່ນ້ອງ ງາມຫຼາຍເນາະ. ມື້ໜ້າເຮົາຊິມາຖ່າຍບັນຍາກາດຕອນເຊົ້າໃຫ້ເບິ່ງວ່າມັນງາມສ່ຳໃດ. ເປັນໃດ ໄດ້ຢູ່ບໍ່? ຕອດຢູ່ຕິ? ຕອນເຊົ້າແລ້ວມັນຈຶ່ງໄດ້. ປາຫຍັງຫະ? ມື້ໜ້າຊິມາຖ່າຍບັນຍາກາດຕອນເຊົ້າໃຫ້ເບິ່ງເນາະ. ມື້ນີ້ຂໍກັບກ່ອນ ຊິຄ່ຳລະ.